ຕາມການລາຍງານຂອງທ່ານ ບຸດພອນໄຊ ແກ້ວວິເສດ ຮອງຫົວໜ້າຕຳຫຼວດຊີ້ນຳສະກັດກັ້ນ ແລະ ຕ້ານອັກຄີໄພ ໄດ້ລາຍງານໃຫ້ຮູ້ວ່າ ໃນຄ່ຳຄືນຂອງວັນທີ 20 ມີນາ 2025 ໄດ້ເກີດອັກຄີໄພໄຟໄໝ້ຮ້ານອາປິງ ສ້ອມແປງ ແລະ ຂາຍອາໄຫຼ່ລົດໃຫຍ່ ຢູ່ບ້ານໂພນໄຊ ເມືອງປາກຊັນ ແຄມທາງເລກທີ 13 ໃຕ້ ໃກ້ກັບຕະຫຼາດປາກຊັນໃໝ່. ໃນເວລາ 21 ໂມງ 30 ນາທີ, ເຈົ້າໜ້າທີ່ສະກັດກັ້ນ ແລະ ຕ້ານອັກຄີໄພ ໄດ້ນຳໃຊ້ລົດດັບເພີງຈຳນວນຫົກຄັນ ແລະ ໃຊ້ເວລາ 6 ຊົ່ວໂມງ ຈຶ່ງສາມາດດັບໄຟໄດ້. ສາເຫດແມ່ນເນື່ອງມາຈາກໄຟຟ້າລັດວົງຈອນ, ສ່ວນມູນຄ່າການເສຍຫາຍຍັງບໍ່ສາມາດປະເມີນໄດ້, ເຊິ່ງຢູ່ໃນຂັ້ນຕອນລວບລວມຂໍ້ມູນ ແລະ ບໍ່ມີຜູ້ໃດໄດ້ຮັບບາດເຈັບຈາກເຫດການໃນຄັ້ງນີ້. ໃນວັນທີ 20 ມີນາ 2025 ເວລາ 21 ໂມງ 30 ນາທີ, ທາງເຈົ້າໜ້າທີ່ວິຊາສະເພາະພະແນກສະກັດກັ້ນ ແລະ ຕ້ານອັກຄີໄພ ໄດ້ຮັບແຈ້ງຈາກພົນລະເມືອງດີວ່າ ໄດ້ມີເຫດອັກຄີໄພເກີດຂຶ້ນຢູ່ທີ່ຮ້ານຂອງທ້າວອາປິງ ຄົນສັນຊາດຈີນ ທີ່ມາຕັ້ງຮ້ານສ້ອມແປງ ແລະ ຂາຍອາໄຫຼ່ລົດໃຫຍ່ຢູ່ທີ່ບ້ານໂພນໄຊ ເມືອງປາກຊັນ ຕໍ່ໜ້າຕະຫຼາດໃໝ່ປາກຊັນ. ເມື່ອໄດ້ຮັບແຈ້ງເຫດ, ທາງເຈົ້າໜ້າທີ່ວິຊາສະເພາະໄດ້ນຳໃຊ້ລົດມອດໄຟຈຳນວນສີ່ຄັນ. ເມື່ອມາຮອດສະຖານທີ່ເກີດເຫດແລ້ວ, ເຫັນວ່າອັກຄີໄພແມ່ນມີຄວາມຮຸນແຮງ, ສະນັ້ນຈຶ່ງໄດ້ປະສານສົມທົບກັບເຈົ້າໜ້າທີ່ ປກສ ເມືອງບໍລິຄັນ ແລະ ເມືອງທ່າພະບາດ ໃຫ້ເອົາລົດມາຊ່ວຍເມືອງລະໜຶ່ງຄັນ, ລວມທັງໝົດໄດ້ນຳໃຊ້ລົດມອດໄຟຈຳນວນຫົກຄັນ. ໄດ້ຮັບການຊ່ວຍເຫຼືອຈາກພົນລະເມືອງດີ ແລະ ມວນຊົນໃຫ້ການຊ່ວຍເຫຼືອເຈົ້າໜ້າທີ່ວິຊາສະເພາະຂອງພວກເຮົາ, ເຊິ່ງໄດ້ນຳໃຊ້ເວລາໃນການສະກັດກັ້ນອັກຄີໄພເປັນຈຳນວນ 6 ຊົ່ວໂມງ ຈຶ່ງສາມາດຄວບຄຸມອັກຄີໄພໄດ້. ສາເຫດອັກຄີໄພໃນຄັ້ງນີ້ ຜ່ານການເອົາຂໍ້ມູນເບື້ອງຕົ້ນ ແລະ ບັນດາຜູ້ເຫັນເຫດການ ແລະ ພະຍານທີ່ໄດ້ເຂົ້າໄປສະກັດກັ້ນອັກຄີໄພໃນເບື້ອງຕົ້ນ ລະແມ່ນສາເຫດເກີດຂຶ້ນຍ້ອນໄຟຟ້າລັດວົງຈອນເນາະ. ສ່ວນຜົນເສຍຫາຍ ລະແມ່ນທາງເຈົ້າໜ້າທີ່ວິຊາສະເພາະບໍ່ທັນສາມາດປະເມີນໄດ້ເນາະ, ລໍຖ້າເອົາຂໍ້ມູນນຳຜູ້ເສຍຫາຍຕົວຈິງ. ແລະ ສະນັ້ນ ໃນນາມເຈົ້າໜ້າທີ່ສະກັດກັ້ນ ແລະ ຕ້ານອັກຄີໄພ ຈຶ່ງຮຽກຮ້ອງໃຫ້ປະຊາຊົນບັນດາເຜົ່າ ຈົ່ງມີສະຕິໃນການນຳໃຊ້ໄຟຟ້າ ແລະ ຈົ່ງໃຫ້ຄວາມຮ່ວມມືປະຕິບັດຕາມກົດໝາຍສະກັດກັ້ນ ແລະ ຕ້ານອັກຄີໄພ. ຂໍຂອບໃຈ.